ດ່ວນຕອນນີ້ ຄື້ນມະຫາຊົນກຳລັງຫຼັ່ງໄຫຼກັນເຂົ້າມາເຕັມວັດ ເພື່ອຈະມາເບິ່ງ ແລະ ຂໍຖ່າຍຮູບກັບນ້ອງທິດາລາວ. ນີ້ຄືປາກົດຕະການໃໝ່ແຫ່ງວົງການໝໍລຳລາວ. ຢືນຢັນເລີຍວ່າມີຄົນດຽວໃນປະເທດລາວທີ່ມີ FC ແຟນຄລັບຫຼັ່ງໄຫຼກັນເຂົ້າມາຂໍຖ່າຍຮູບ. ຕັ້ງແຕ່ຂ້ອຍເກີດມາຫາກໍເຫັນນ້ອງທິດາລາວຜູ້ດຽວ. ທັກທາຍສະບາຍດີ FC ແຟນຄລັບທຸກໆທ່ານທີ່ເຄົາລົບ ແລະ ນັບຖືເປັນຢ່າງສູງ. ມາພົບມາພໍ້ກັນຄລິບນີ້ສະເດິກໆດື່ນໆ ທ່ານຜູ້ຊົມ FC ແຟນຄລັບ ຫຼາຍຄົນກຳລັງຄອງຄອຍຕິດຕາມການເຄື່ອນໄຫວຂອງນ້ອງທິດາລາວ ວ່ານ້ອງຈະມີການເຄື່ອນໄຫວຄືແນວໃດ, ຈະເກີດເຫດການອີ່ຫຍັງຂຶ້ນຢູ່ໃນເຮືອນຊານບ້ານຊ່ອງ ຫຼືວ່າຢູ່ໃນຈັງຫວັດບ້ານເກີດຂອງນ້ອງທິດາລາວທີ່ເຂົ້າໄປສະແດງນັ້ນບໍ່? ທຸກຄົນຄິດບໍ່ຜິດ, ມັນມີເຫດການເກີດຂຶ້ນແລ້ວ. ໝໍລຳລາວຟີເວີ. ຕັ້ງແຕ່ເຈບ່າວລາວເກີດມາຕັ້ງແຕ່ອາຍຸນ້ອຍໆ ຮອດ 30 ກວ່າປີ ຫາກໍເຫັນໝໍລຳຄົນແລກຄົນດຽວໃນປະເທດລາວ ທີ່ເຂົ້າໄປເພື່ອຈະໄປສະແດງ ແລະ ມີຄົນຫຼັ່ງໄຫຼກັນເຂົ້າມາ. ເມື່ອກ່ອນຕອນເຈບ່າວລາວເປັນໜຸ່ມນະ ຢູ່ນະຄອນຫຼວງວຽງຈັນນະ ຮຽນຢູ່ມະຫາໄລນະ ຍ່າງສວນກັນຈົນເອົາບ່າໄຫຼ່ນີ້ໄປຊົນກັນກັບໝໍລຳ, ຍັງບໍ່ຮູ້ຈັກໝໍລຳເລີຍ ມັນຊື່ຫຍັງ, ມັນເປັນໃຜ, ມັນຢູ່ນຳຮ້ອງວົງໃດ, ບໍ່ຮູ້ເລີຍ, ບໍ່ສົນໃຈ, ໂຕໃຜໂຕມັນ. ເຖິງວ່າຈະໃສ່ຊຸດເພັດມາກໍແລ້ວແຕ່, ເຮົາກໍບໍ່ໄດ້ອິນຂະໜາດນັ້ນ, ເຮົາກໍບໍ່ໄດ້ຕິດຕາມຂະໜາດນັ້ນ. ເພາະວ່າເວົ້າຕາມຊື່ວ່າ ຄຳວ່າໝໍລຳນີ້ມັນມາຈາກໃສ? ປະຕິເສດບໍ່ໄດ້ວ່າຮາກເຫງົ້າມັນຢູ່ຜືນແຜ່ນດິນຂອງລ້ານຊ້າງເນາະ, ຜືນແຜ່ນດິນຂອງຄົນລາວນີ້ແຫຼະ. ເປັນໝໍລຳນີ້ເກີດມາຂອງໃຜ? ກໍຂອງລາວນີ້ແຫຼະ, ຂອງຄົນລາວ. ຈ້ຳເຂົ້າໜຽວ, ເອົາເຂົ້າໜຽວຈ້ຳປາແດກເປົ່າແຄນ, ແລ້ວກໍຢູ່ທາງຟາກຝັ່ງອີສານເນາະ, ເອີ້ນວ່າວັດທະນະທຳຮ່ວມກັນ. ປັດຈຸບັນນີ້ແບ່ງແຍກອອກເປັນຄົນລະປະເທດແລ້ວ, ແຕ່ທາງນັ້ນກໍຍັງຮາກເຫງົ້າກໍເອີ້ນວ່າລາວຢູ່. ທ່ານຜູ້ຊົມ FC ແຟນຄລັບ, ເພາະສະນັ້ນແລ້ວ ຕັ້ງແຕ່ຂ້ອຍເກີດມານີ້ນະ ບໍ່ເຄີຍເຫັນໝໍລຳລາວຄົນໃດທີ່ຈະມີ FC ແຟນຄລັບຫຼັ່ງໄຫຼກັນເຂົ້າມາຂໍຖ່າຍຮູບຂະໜາດນີ້. ນີ້ຄືຄັ້ງແລກຂອງຂ້ອຍ, ດ້ວຍຄວາມວ່າລາວ ສື່ສັງຄົມອອນລາຍ, ການໂຄສະນາ ຍັງບໍ່ເກັ່ງຄືກັບປະເທດໄທ. ເພາະສະນັ້ນ ປະເທດໄທສື່ສັງຄົມອອນລາຍ ເລື່ອງການໂຄສະນາຕ່າງໆ ຄືເກັ່ງ, ມັນຈຶ່ງເຮັດຄ່ານິຍົມຂອງໝໍລຳມັນໂດ່ງມັນດັງປ່ຽງປັ້ງໄປທົ່ວໂລກ. ແຕ່ສຳລັບໝໍລຳລາວ ຄົນອື່ນຮູ້ບໍ່? ຮູ້, ແຕ່ວ່າບໍ່ແຜ່ຫຼາຍ. ແຕ່ຖາມວ່າໝໍລຳລາວເກີດມາຈາກໃສ? ກໍເກີດມາພ້ອມໆກັບໝໍລຳຢູ່ພາກອີສານນັ້ນແຫຼະ. ຄືຂອງໝໍລຳກໍເອີ້ນວ່າໝໍລຳ ກໍເອີ້ນວ່າຂອງຕະກູນລາວກັບອີສານນີ້ແຫຼະ ຢູ່ນຳກັນນີ້ ມັນແຍກອອກຈາກກັນບໍ່ໄດ້. ແຕ່ວ່າບັງເອີນວ່າລາວເຮົາບໍ່ມີການສະໜັບສະໜູນທາງດ້ານນີ້ພໍປານໃດ, ບໍ່ມີງົບປະມານ, ມັນກໍເລີຍວ່າຄວາມສຳຄັນມັນນ້ອຍລົງ. ແຕ່ໃນເມື່ອມື້ນີ້ມີນ້ອງທິດາລາວເກີດຂຶ້ນມາ, ມັນເຮັດໃຫ້ກະແສຂອງໝໍລຳລາວຟີເວີຂຶ້ນມາທັນທີ. ລາຍລະອຽດໃຫ້ທຸກຄົນໄປເບິ່ງພາບບັນຍາກາດ ຄົນຕໍ່ແຖວກັນຖ່າຍຮູບນ້ອງທິດາລາວ. ໂອ້ຍ ຕອນນ້ອງຢູ່ເມືອງໄທບໍ່ເຄີຍເຫັນປາກົດຕະການແບບນີ້, ແຕ່ນ້ອງຂ້າມມາຝັ່ງລາວ ເປັນໜຶ່ງໃນເມືອງລາວໄປແລ້ວ. FC ທິດາລາວ. ປັນຈັ່ງໃດທຸກຄົນ? ຕ້ອງຂໍຂອບໃຈເຈົ້າຂອງຄລິບເນາະ ໜ້າຈະເປັນແມ່ຂອງນ້ອງໄອ ເພິ່ນກໍເປັນຄົນລາວ ແຕ່ເພິ່ນເປັນສະໃພ້ທາງສີສະເກດ ຜົວເພິ່ນເປັນຄົນສີສະເກດ ເພິ່ນເປັນຄົນສະຫວັນນະເຂດເນາະ ທີ່ເອົາຄລິບໂຕນີ້ມາລົງໃຫ້ພວກເຮົາເບິ່ງ. ກຳລັງນັ່ງກິນເຂົ້າຢູ່ດີໆ ຄົນຫຼັ່ງໄຫຼກັນເຂົ້າມາເທມາ ປາ ຈັກມາແຕ່ໃສຕໍ່ໃສ ທ່ານຜູ້ຊົມ FC ແຟນຄລັບ ຈັກໝົດຄຳຊິເວົ້ານະ. ຕັ້ງແຕ່ຂ້ອຍເກີດມາ ຂ້ອຍກໍເຄີຍໄປວົງໝໍລຳນະ ຂ້ອຍກໍເຄີຍໄປ ເຄີຍໄປເບິ່ງ ແຕ່ວ່າບໍ່ເຄີຍເຫັນເປັນແບບນີ້ຈັກເທື່ອແໝ ທຸກຄົນແໝ. ນີ້ຄືຄັ້ງແລກໃນຊີວິດຂອງຂ້ອຍທີ່ເຫັນໝໍລຳລາວເປັນແບບນີ້. ຖ້າບໍ່ມີນ້ອງທິດາລາວນີ້ ຂ້ອຍກໍຄົງບໍ່ໄດ້ມາຕິດຕາມໝໍລຳລາວດ້ວຍຊ້ຳໄປ. ເພາະວ່າຫຍັງ? ເພາະໝໍລຳລາວກໍຈັກບໍ່ຮູ້ວ່າຊິໄປຕິດຕາມອີ່ຫຍັງ. ເວທີກະພໍປະມານ ເຮົາກໍເຂົ້າໃຈວ່າເຮົາບໍ່ມີງົບປະມານເນາະ. ສິນລະປິນກໍບໍ່ມີຄົນໂດ່ງຄົນດັງ ສິນລະປິນດັງໆສ່ວນໃຫຍ່ເປັນລູກທຸ່ງ ແລະເຂົາກໍຈະມີເວທີຂອງລູກທຸ່ງເນາະ ຈະມີເວທີລູກທຸ່ງເລີຍ. ສ່ວນໃຫຍ່ເວທີໝໍລຳນີ້ຈະຢູ່ແຖວພາກໃຕ້ ຄາສະຫວັນນະເຂດລົງໄປ ແຕ່ຖ້າຄາວຽງຈັນຂຶ້ນໄປເໜືອ ກໍຈະເປັນເວທີລູກທຸ່ງ. ເວທີລູກທຸ່ງນີ້ຍອມຮັບໃຫຍ່ສ່ຳເວທີໝໍລຳປະເທດໄທເລີຍ. ຢູ່ໃນວຽງຈັນນີ້ມີສາມສີ່ເຈົ້າດັງໆເນາະ ດັງໆເລີຍແຫຼະ. ໜຸ່ມໂກສິນ ຕັ້ງແຕ່ຂ້ອຍຍັງນ້ອຍໆພຸ້ນ ກໍຍັງຢູ່ປັດຈຸບັນນີ້ ຊຸບເປີສອງສີ ແລ້ວກໍຍັງມີໜຸ່ມອີ່ຫຍັງອີກຕື່ມ ມີສີ່ຫ້າໜຸ່ມນີ້ເກີດໃໝ່ຂຶ້ນ ເວທີໃຫຍ່ເນາະ. ແຕ່ວ່າຖາມວ່າໝໍລຳນີ້ບໍ່ ກະເວທີຄ່ອນຂ້າງວ່ານ້ອຍສ່ຳໝໍລຳຊິງ. ທ່ານຜູ້ຊົມ FC ແຟນຄລັບ ເອົ້າ ຄລິບນີ້ກະຕາມຕິດຢ່າງໃກ້ຊິດເລີຍ ບໍ່ໃຫ້ພາດທຸກວິນາທີ ກໍເອົາມາຝາກເອົາມາຕ້ອນທຸກຄົນແຄ່ນີ້ກໍແລ້ວກັນ. ບາງຄຳເວົ້າຄຳວ່າອາດຈະໄປແຕະຕ້ອງລະຫວ່າງສອງປະເທດ ກະຕ້ອງຂໍໂທດຂໍອະໄພເດີທ່ານຜູ້ຊົມເດີ. ຕ້ອງຂໍໂທດຂໍອະໄພ. ຖ້າຜູ້ໃດມີຄຳຕຳໜິຕິຊົມ ຄຳຄິດຄຳເຫັນ ກໍສົ່ງມາແລກປ່ຽນບົດຮຽນນຳກັນກັບເຈເວົ້າລາວໄດ້ຢູ່ໃຕ້ຄອມເມັນ. ສຳລັບຄລິບນີ້ຂໍກ່າວຄຳວ່າ ສະບາຍດີ.